ເຈົ້າ ສະບາຍດີ. ນີ້ແມ່ນຂະບວນການປ້ານຄູປ້ອງກັນນ້ຳຖ້ວມ ຢູ່ບ້ານຫາດຊາຍສູງ. ທີ່ນີ້ມັນມີບ້ານຫາດຊາຍສູງກັບດົງເຊມາສ້າງຂະບວນຊ່ວຍກັນ. ຄົນລະສອກ ຄົນລະສອກ. ຍັງຫຼາຍຢູ່ຄູກັນຖ້ວມເນາະ ແຕ່ວ່າພວກເຮົາກະກຽມໄວ້. ຍັງຄູກັນຖ້ວມປະມານ 30 ເຊັນ ແຕ່ວ່າໄດ້ຖົມຍົກຂຶ້ນ ກະສອບທີ່ເອົາມາຈາກເມືອງເນາະ. ແຮງງານລະແມ່ນປະຊາຊົນເນາະ ເປັນຜູ້ຮ່າຍກະສອບປ້ານ. ແຕ່ເຮົາໄດ້ຄູກັນຖ້ວມໃໝ່ກັນເນາະ ແຕ່ກ່ອນມັນບໍ່ທັນມີຄູກັນຖ້ວມ ທາງລຸ່ມນີ້ມັນຖ້ວມໝົດ ນ້ຳໄຫຼເຂົ້າເນາະ. ປີນີ້ຍັງບໍ່ທັນໄດ້ໄຫຼ. ເພິ່ນນັ່ງເບິ່ງເຂົາປ້ານຄູກັນຖ້ວມ ນັ່ງຢູ່ເຮືອນເພິ່ນເສີຍ ເພິ່ນບໍ່ໄດ້ຢ້ານ.